ຢູ່ບ້ານໃດ? ບ້ານດົງໝາກງຽວ. ຢູ່ບ້ານດົງໝາກງຽວ. ເຮີ້ຍ ໃຜ? ລູກປ້າສາວກະແຕ. ໄປຮູ້ຈັກກັນຢູ່ໃສ? ລູກປ້າສາວກະແຕ ສາວແຕນີ້ ທີ່ເພິ່ນອັນນີ້ ບອກຊື່ໄດ້ບໍ່? ບໍ່ໄດ້. ໄດ້. ຊື່ຫຍັງ? ມາກ. ບ່າວມາດ. ມາກ. ບ່າວມາກ. ມາກ. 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 ມາ ບ່າວມາ ເອົາແລ້ວ ຊື່ເປັນຕາຢ້ານແທ້ ບ່າວມາບໍ? ໂອ້ຍເນາະ ໃຜເດ ບ່າວລີກະຈັກໄດ້ທີມງານໜ້າທີ່ຈະ ບໍ່ນາ ເດັກນ້ອຍ ເປັນເດັກນ້ອຍ ຊິກິນເດັກແລ້ວບັດນີ້ ເອົາຕາຍ ໂອ້ຍຕາຍ ຕ້ອງກິນຢາສູງເດີ ບໍ່ທັນແລ້ວ ພໍແລ້ວ ພໍແລ້ວ ໂອເຄ ພໍແລ້ວສ່ຳນັ້ນ ມັນຈັ່ງໄລ່ງ່າຍແດ່ ເຈົ້າກໍຂາຍ 30 ແລ້ວກວ່າ ໂດຍ ພີ່ນ້ອງເອີຍ ໄດ້ຢູ່ຕິ? ຢ່າຫາວ່າໃຈກ້ຳໃຈດຳໄດ໋ ຍົກຂຶ້ນໄດ້ຢູ່ບໍ່? ບໍ່ໄດ້ໜັກ ໃຊ້ ໄປພີ່ນ້ອງໄປ ໂອ້ຍ ທັກທາຍສະບາຍດີເນາະ ສະບາຍດີກັນຍາມບັນຍາກາດຕອນບ່າຍໂມງເດີພີ່ນ້ອງເດີ ບັນຍາກາດຄຶ້ມໆ ອາກາດໜາວໆ ຢູ່ໃນລົດບ່າວລີ 25 ອົງສາ ແຕ່ກໍເຢັນຢູ່ເດ້ ຕາເວັນກໍສ່ອງມາໜ້ອຍໜຶ່ງພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ທາງເຂົ້າບ້ານສາວແຕວເດີພີ່ນ້ອງເດີ ສາວແຕວ ຫຼືວ່າສາວຈ້ອຍເຮົານີ້ແຫຼະ ບ່າວລີກໍ ໂອ້ໂຕ ບໍ່ໄດ້ເຂົ້າໄປຖ່າຍຄລິບຖ່າຍທຳເພິ່ນດົນເຕີບແລ້ວພີ່ນ້ອງເອີຍເນາະ ມື້ນີ້ມີໂອກາດກໍເລີຍຊິເຂົ້າໄປຫາເພິ່ນກ່ອນ ມີທາງຜູ້ໃຫຍ່ໃຈດີເພິ່ນຝາກເຄື່ອງມາໃຫ້ລາວ ແລະກະເພິ່ນໃຫ້ໄປຊື້ຖ່ານຊ່ອຍລາວວ່າຊັ້ນດອກ ໄປອຸດໜູນຖ່ານຊ່ອຍສາວແຕວແດ່ເນາະ ກໍບ່າວລີມີເຄື່ອງມາແຕ່ຝັ່ງໄທໄປຝາກໃຫ້ລາວ ຈັກຊິມີຫຍັງ ອັນນ່າຢູ່ໃນແກັດ ແມ່ເພິ່ນຝາກມາ ບ່າວລີຫາກໍໄປຮັບມາ ແລ້ວກະມາແວະໃຫ້ລາວກ່ອນເນາະພີ່ນ້ອງເນາະ ຜູ້ໃຫຍ່ໃຈດີເພິ່ນໃຫ້ອຸດໜູນໄປຊື້ຖ່ານມາ ຊື້ຖ່ານຈາກສາວແຕວໄປໃຫ້ນ້ອງສາຍຟ້າແດ່ວ່າຊັ້ນ ຈະອຸດໜູນສາວແຕວ ແລ້ວກະເອົາໄປຊ່ອຍນ້ອງສາຍຟ້າຕໍ່ເນາະພີ່ນ້ອງເນາະ ໄປເຂົ້າໄປຫາລາວກ່ອນພີ່ນ້ອງເອີຍ ກັບໄດ້ຍິນຂ່າວວ່າພີ່ນ້ອງສົ່ງມາຫາບ່າວລີບອກ ສາວແຕວຊິມີຜົວໃໝ່ແລ້ວເດີບ່າວລີວ່າຊັ້ນ ອ້າວ ບ່າວລີກໍບໍ່ຮູ້ ເພາະວ່າບໍ່ໄດ້ມາແຕ່ດົນເລີຍ ມັນເປັນເລື່ອງຈິງບໍ່ ຫຼືເລື່ອງເທັດ ຫຼືຈັ່ງໃດກະບໍ່ຈັກນຳໂຕນີ້ເນາະ ໄປ ໄປຫາລາວກ່ອນພີ່ນ້ອງເອີຍ ເຖິງລາວຊິມີຫຼືບໍ່ມີມັນກໍບໍ່ແປກດອກໂຕນີ້ ເພາະວ່າລາວເອງກະເປັນຜູ້ສາວເດ້ເນາະ ຊິມີຜົວໃໝ່ຫຼືແຟນໃໝ່ກະເປັນເລື່ອງທຳມະດາ ດຽວເຂົ້າໄປຫາກ່ອນ ບໍ່ຢູ່ເຮືອນຊ້ຳບໍ່ຈັກດອກ ໄປ ໄປ ພີ່ນ້ອງໄປ ມາ ພີ່ນ້ອງມາ ມາຮອດ ມາຈອດ ມາເຖິງແລ້ວ ບາດນີ້ກໍໄດ້ ແມ່ນອີ່ຫຼີ ຖ່ານລາວສະລຶຢູ່ ເຕັມໜ້າບ້ານຢູ່ ມັນກໍໄດ້ ເອົ້າ ມັນຍັງໄປລັກຫຍັງມານະ? ສະບາຍດີເດີ ສະບາຍດີ ໂດຍ ເຮລໂລ ໂອເຄ ໄປ ໄປ ພີ່ນ້ອງເອີຍ ປາດທິໂທ ເຄື່ອງປູກຂອງຝັງລາວເນາະ ເປັນຕາຢາກມາຢ້ຽມຢູ່ພີ່ນ້ອງເອີຍ ໂອ້ ມະເຂືອກະຍັງຍ່າງຢູ່ ອັນຂ້າງໝາກຖົ່ວ ໂອ້ຍ ສາວແຕວເອີຍ ພິລຶກເຈົ້ານີ້ ດຸໝັ່ນຂະຫຍັນພຽນອີ່ຫຼີຫຼໍ ມີແຕ່ຜັກແຕ່ຫຍ້າມັນກວ່າ ຜັກບົ່ວໂຕນີ້ ຜັກບົ້ງ ຜັກຫອມ ປ້າ ຜັກລວມນະນີ້ ສາລະພັດຜັກ ປ້າ ທາງຫຼັງແຮງຫຼາຍ ອ້າວ ບໍ່ໄດ້ມາແຕ່ເຫິງເລີຍ ເຄືອຫຍັງໂຕນີ້? ເຄືອມັນ ປາດທິໂທ ຫຼິ້ນຫຍັງລູກ? ໂອ້ຍ ເບິ່ງຫາ ເບິ່ງແກ້ມເບິ່ງດູຫາ ເບິ່ງດູ ໂອ້ຍ ຄືມຸມແທ້ ພີ່ນ້ອງເອີຍ ຜູ້ ມັນແກ້ວ ແມ່ນຕິ ມັນແກ້ວບ້ານເຮົາເອີ້ນ ໂອເຄ ໂອເຄ ພີ່ນ້ອງ ບໍ່ມີງູມີງຽວບໍ່ ເປັນຕາຢ້ານເນາະ ບໍ່ມີ ບໍ່ແນ່ໃດ ບໍ່ເຫັນ ຄັນມີກຳແພງອ້ອມມາຫັ້ນກະຊິ ກະໄຄຢູ່ພີ່ນ້ອງ ແຕ່ວ່າກະຢ່າລະ ເບິ່ງເອົາ. ເຈົ້າເຜົາຖ່ານບໍ່? ໂດຍ. ເຈົ້າເຮັດເອງເຈົ້າ? ໂດຍ. ເອົາໄມ້ມາແຕ່ໃສ? ເຮົາເອງ ຫັນຢູ່ນີ້ ຕອນນັ້ນຊື້ເອົາ. ເອີ ຂໍໂທດເດີ. ມືເປື້ອນ. ອັນນີ້ເຜົາເອົາໄວ້ ເອົາຂີ້ເຖົ່າໃສ່ຂອງປູກ. ໂດຍ ໂດຍ ປີໝາກຫຸ່ງລາວກະ ໂຕສຸກກິນເບິດແລ້ວ. ໂຕສຸກກິນເບິດແລ້ວ. ໂດຍ. ອັນນີ້ ໂອ້ ນ້ອຍຄືເຈົ້າຂອງ. ບໍ່ມີຊົດໃບ ພີ່ໂປ້ ພີ່ນ້ອງຍຳຍ່າງຢູ່. ໂດຍ. ເອີ ກຳລັງຊິເລີ່ມໄດ້ນີ້ເນາະ. ໂດຍ. ກຳລັງເລີ່ມພຸ້ນ ທາງນີ້ກະ ທາງນີ້ກິນໝົດແລ້ວໂຕສຸກຫັ້ນ. ອໍ ມັນເປັນແຕ່ລຸ່ມພີ້. ໂດຍ ໂຕສຸກກິນໝົດແລ້ວ. ເອີ ຍັງແຕ່ໂຕດິບນີ້ແຫຼະ. ອັນນີ້ເຈົ້າປູກເອງ? ອັນນີ້ ແມ່ນບໍ່? ເບີກຈື່ ຂ້ອຍປູກໂຕນັ້ນ. ອັນໃຜປູກໂຕນີ້? ອັນນີ້ບ່າວຄຳ. ອັນນີ້ບ່າວໄລ. ຮະ? ບ່າວໄລ ບ່າວໄລໂຕນີ້. ໂດຍ. ໂຕນີ້ບ່າວຄຳ. ໂດຍ. ບ່າວຄຳໃສ່ ອັນນັ້ນ ບ່າວໄລມາເລີຍ. ອັນນີ້ໝາກມ່ວງບ່າວບຸນບໍ່? ໂດຍ. ເອີ ອັນນີ້ກໍແມ່ນໝົດ ເພິ່ນຊື້ມາ. ອໍ ໂອເຄ ໂອເຄ ພີ່ນ້ອງເອີຍ ໂອ້ ພິລຶກອີ່ຫຼີນີ້ ພີ່ນ້ອງເບິ່ງນີ້ ດຽວໄປທາງໃດກໍມີແຕ່ຂອງເຄື່ອງປູກລາວ. ປ້າ ແມ່ນເບິດເລີຍພຸ້ນ. ເອີ ບໍ່ໄດ້ມາແຕ່ດົນແລ້ວເດ້ ບັດນີ້ກໍໄດ້. ເອີ ອັນນີ້ມັນເອນບໍ່ ຫຼືວ່າທຳມະຊາດບໍ່? ທຳມະຊາດ. ຄືວ່າ ເອີ ຄືວ່າ ຈຸກເຫ່ຍລະຈຸກ. ເອີ ມັນບໍ່ມີແນວຍຶດເດ້ ມັນມີຕົວດຽວມັນນີ້ ເພິ່ນເຫ່ຍແລ້ວ. ເອີ ໂອເຄ ໂອເຄ ມາ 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 ພີ່ນ້ອງເອີຍ. ໄປທາງໃດຄືບໍ່ເຫັນເຫິງ? ຮະ? ໄປທາງໃດ? ກະຢູ່ນຳໝູ່ນີ້ແຫຼະ. ຢ້ານວ່າຂຶ້ນເຊໂປນ. ເອີ ບໍ່ໄດ້ໄປກະບໍ່ມີເວລາ ພີ່ນ້ອງເອີຍ. ມາມື້ນັ້ນກໍຮ້ອງໃສ່ເພິ່ນຢູ່ ສະແຕວກໍ ແຕ່ວ່າບໍ່ໄດ້ແວະ ຢ້ານມັນຄ່ຳນີ້ແຫຼະ. ເອີ ຟ້າວແດ່ ຍັງອັນນີ້ບໍ່ ຍັງ ເອີ ຕໍ່ນ້ຳກ່ອນ ຕໍ່ນ້ຳກ່ອນ. ເປັນຈັ່ງໃດນ້ຳເຮົາ ໂອເຄຢູ່ເນາະ? ຄືເກົ່າ. ເອີ ໄດ້ ຕັ້ງແຕ່ບໍລີຊື້ມາກໍທົນເຕີບຢູ່ ຫຼາຍເດືອນແລ້ວ ຍັງບໍ່ມີບັນຫາຫຍັງເນາະ? ຍັງ. ເຈົ້າ ເຈົ້າ. ເອີຍ ໄປຫາມາ ມາ. ໂອ້ ອັນນີ້ນະແມ່ນຕັດອອກເບິດເລີຍເນາະ ຕົ້ນໄມ້ນຳນີ້ເນາະ. ໂດຍ. ແມ່ນຫາຍເບິດເລີຍ. ແປນໝົດແລ້ວ ມີແຕ່ຂອງປູກອັນນີ້. ເອີຍ ພີ່ນ້ອງເອີຍ ນັ່ງລົງນີ້ກໍໄດ້ໜ້ອຍໜຶ່ງ. ໂດຍ. ດຽວຄຸຍນຳຈັກໜ້ອຍ. ເອີ ໄດ້ລູກຊາຍກໍໄດ້ ຈັ່ງຊີ້ນັ້ນແຫຼະ. ຕື່ນມາຢາກກິນແຕ່ເຂົ້າກັບນົມ. ໂດຍ. ຕາມເພງເພິ່ນ. ໂດຍ. ຢູ່ດີມີແຮງເຈົ້າກໍໄດ້. ໂດຍ. ຍັງອັນນີ້ບໍ່ ຍັງບໍ່ໄດ້ ອັນນີ້ຕິ ເວົ້າຂໍໂທດນຳ ຍັງບໍ່ໄດ້ຜົວໃໝ່ຕິ? ຍັງ ຍັງອີກເຫິງ. ໄດ້ ບ່າວລີເຫັນພີ່ນ້ອງສົ່ງໄປຫາມື້ນະວ່າສາວແຕວຊິເອົາຜົວໃໝ່ວ່າຊັ້ນ. ເອົ້າ ຍັງ. ແບບໃດວ່າງົງເລີຍນະ. ເອີ ເພິ່ນເວົ້າຫຼິ້ນບໍ່ ຫຼືວ່າແນວໃດ? ເຈົ້າເຄີຍເວົ້ານຳໃຜຊະ ຫຼືວ່າເວົ້າຫຍອກກັນຊື່ໆບໍ່ ຫຼືວ່າແນວໃດ? ກໍມີຄົນລົມຢູ່. ຫັ້ນເດ້ ເອົາອີກແລ້ວ. ບໍ່ທັນເອົາງ່າຍ. ອ້າວ ລົມກັບໃຜອີກ? ພີ່ນ້ອງເອີຍເນາະ ລົມຊື່ໆຫັ້ນແຫຼະ ໂທລະສັບລັອກແລ້ວ. ລັອກມື້ນີ້ໝົດມື້ ແກ້ໄຂບໍ່ໄດ້ຊ້ຳ. ມີແຄ່ຄົນຄຸຍ. ໂດຍ. ບອກໄດ້ບໍ່? ຢູ່ບ້ານໃດ? ບ້ານດົງບາງແງວ. ຢູ່ບ້ານດົງບາງແງວ. ເຮີ້ຍ ໃຜ? ລູກປ້າສາວກະແຕ. ໄປຮູ້ຈັກກັນຢູ່ໃສ? ລູກປ້າສາວກະແຕ ສາວແຕນີ້ທີ່ເພິ່ນອັນນີ້. ໂດຍ. ທີ່ເພິ່ນ ເອົາໄດ້ ມັນບໍ່ແດດເຈົ້າບໍ່? ໄດ້ຢູ່. ເອົາແດດໄດ້ແລ້ວບັດນີ້. ບໍ່ ໄດ້ຢູ່. ອຸ່ນ. ພໍດີອຸ່ນ. ລູກປ້າສາວກະແຕ ອັນເພິ່ນປ່ວຍເຂົ້າໂຮງບານນີ້ບໍ່? ໂດຍ. ເຈົ້າໄປຮູ້ຈັກກັນຢູ່ໃສນະ? ອ້າວ ເຫັນກັນໃນເຟສບໍ່? ໂດຍ. ເຫັນກັນໃນເຟສບໍ່? ໃນຢູທູບແຫຼະ. ຄົນໃດເດ້ ບາດນີ້ເດ້? ໂອ້ຍ FC ບ່າວລີຫັ້ນແຫຼະ FC ທີມງານ. ໃຜເດ້ ກໍຍັງວ່າ ກໍຍັງບໍ່ຈັກ. ບອກຊື່ໄດ້ບໍ່? ບໍ່ໄດ້. ໄດ້. ຊື່ຫຍັງ? ມາ. ບ່າວມາດ. ມາ. ບ່າວມາກ. ມາ. ມາກ. ມາ. ມາ ບ່າວມາ ເອົາແລ້ວ ຊື່ເປັນຕາຢ້ານແທ້ ບ່າວມາບໍ? ໂອ້ຍເນາະ ໃຜເດ້ ບ່າວລີກະຈັກໄດ້ ທີມງານໜ້າຊິຈັກຢູ່ ບ່າວລີບໍ່ຈັກປານໃດ. ບໍ່ຕຽງຮູ້. ບໍ່ຕຽງທາຍເພິ່ນຢູ່. ບ່າວມາ ລາວເປັນພໍ່ຮ້າງບໍ່? ບໍ່ນາ ເດັກນ້ອຍ. ເປັນເດັກນ້ອຍ ຊິກິນເດັກແລ້ວບັດນີ້ ເອົາໄປ ໂອ້ຍ ຍັງອີກເທິງ. ເອີຍ ເມື່ອຍເດ້ ຊິກິນເດັກແລ້ວບັດນີ້. ຢຽບກົງແມ່ຫັກລະ ຫຳເອີຍແມ່ເຈົ້າ. ເອົາມາພີ້ລູກ. ຢຽບກົງຖົ່ວຫັກ. ອອກມາລູກ ອອກມາ. ມາ ມາ ມາ. ເອີ ອອກມາເລີຍ ອອກມາ. ເອົາ ມັນກໍສົບຄໍສົບຄາງເຂົາ ນີ້ເນາະ. ເຫັນໜ້າເຫັນຕາກັນລະບໍ່? ຍັງຢູ່. ຍັງບໍ່ທັນເຫັນກັນຊ້ຳ ລົມກັນດົນ ດົນ ດົນ. ເດືອນປາຍ. ເດືອນປາຍ ໂທ ມີແຕ່ໂທຫາກັນ ໂທຄໍ. ໂດຍ. ລາວກໍຢູ່ດົງແງວຫັ້ນ. ໄປເຮັດວຽກ. ລາວຢູ່ໃສ ເຮັດວຽກຢູ່ໃສ? ລືມລະ. ໂອເຄ ໂອເຄ ໂອເຄ. ເອົາເບິ່ງດີໆກ່ອນໄດ໋ເຮີ້ຍ ເຫັນວ່າກໍໄດ້. ຢ່າໃຫ້ຄືບ່າວພອນອີກໄດ໋ເນາະ ເຫັນວ່າກໍໄດ້. ໃກ້ໄດ໋ໂຕນີ້ພີ່ນ້ອງເອີຍ ຢູ່ດົງໝາກແງວນີ້ເລີຍ. ຢູ່ໃກ້ໆກັນນີ້. ເດີຫຳເດີ ເອົາຄັກເອົາແນ່ໄດ໋ບັດນີ້ ເປັນຄອບເປັນຄົວແນ່ໄດ໋. ບໍ່ທັນຢາກໄດ້. ເອີ ກໍລົມໄປກ່ອນ. ນ້ອຍອີ່ຫຼີລໍບໍ່ເພິ່ນນະ? 20 ປີ. ປາດໂທ້ ເອີ ແຕ້ວ ເອີ ມັນກໍຍັງໂສດໆຊິງໆຢູ່ຕົວະນີ້. ເອີ ໂອ້ ຢ້ານແຕ່ບໍ່ເປັນຄອບເປັນຄົວຫັ້ນແຫຼະ ບ່າວລີນ້ອຍຫຼາຍກໍໄດ້ ບໍ່ແມ່ນວ່າດອກ. ຄັນວ່າ ເພິ່ນໂອເຄກໍບໍ່ເປັນຫຍັງດອກ ນ້ອຍກໍ ແຕ່ວ່າສ່ວນຫຼາຍຫັ້ນມັນກໍ ຢ້ານເປັນພາລະສາວແຕ໋ວອີກຫັ້ນນະ. ແຕ່ວ່າກໍບໍ່ໄດ້ໝາຍເຖິງລາວນະພີ່ນ້ອງ ເວົ້າເຖິງວ່າຄົນທົ່ວໄປທີ່ອາຍຸຍັງເດັກຍັງນ້ອຍຫັ້ນນະ ສ່ວນຫຼາຍມັນຍັງບໍ່ຄ່ອຍຮູ້ຄວາມປານໃດ. ກໍວ່າຄັນລາວເປັນຜູ້ໃຫຍ່ກໍໂອເຄແລ້ວ ບໍ່ມີບັນຫາດອກ. ລົມຊື່ໆນະ ຍັງບໍ່ຄິດປານນັ້ນ. ເອົາ ລົມລະມັນກໍຕ້ອງໄປຮອດພຸ້ນໄດ໋ ສາວແຕ໋ວເອີຍ. ຍັງ. ເວົ້າ ໂອເຄ ຢ່າແລ້ວ ພໍແລ້ວ. ຜູ້ໃຫຍ່ໃຈດີເພິ່ນໃຫ້ມາຊື້ຖ່ານຊ່ອຍເຈົ້າ. ໂດຍ. ເຈົ້າຂາຍສອບເທົ່າໃດ? 28. 28,000. ເບິ່ງກັນເລີຍ ແມ່ເພິ່ນໂອນເງິນມາໃຫ້ 500 ບາດ. ປ້າດໂທ້ ມັນຊິບໍ່ຫຼາຍໂພດບໍ? ວ່າແຕ່ຖ່ານກໍຊິບໍ່ໝົດເລີຍບໍ? ວ້າວ ເບິ່ງກັນເດີ 500 ບາດນີ້ຄູນ ມັນກໍ 300,000 ໜ້ອຍໆ 300,000 ປາຍ. ເອົາ ສົມມຸດວ່າ 28 10 ສອບກໍ 280,000 ເນາະ. ໂດຍ. ເອີ ເຈົ້າ 28,000 ຄູນ 10. ເອົາ ບັກຫຳນ້ອຍ ເປັນແນວໃດບໍ່ໃຫ້ໜີບໄມ? ເອີ ອຸ້ຍ ແຂງແດ່ລະ. 10 ສອບກໍລົດ ບ່າວລີຊິໃສ່ບໍ່ເບິດ ບ່າວລີແກະບລັອກພ້ອມ. ຊິເອົາສັກປະມານສີ່ຫຼືຫ້າສອບກ່ອນໄປ ກັນຍັງຊິໃສ່ໄດ້. ກັນວ່າມື້ໜ້າມື້ໃນກໍຈະຈັ່ງວ່າກັນໃໝ່. ເອົາຈັກຫ້າສອບກ່ອນພີ່ນ້ອງເອີຍ. ແລ້ວກໍມີແມ່ເພິ່ນຝາກກ່ອງມາແຕ່ຝັ່ງໄທມາໃຫ້ເຈົ້າ ເຄື່ອງຈັກຊິແມ່ນຫຍັງແຫຼະ. ໄປນັ່ງຢູ່ຮົ່ມກໍໄດ້ປະ ໄປນັ່ງຢູ່ໜ້າເຮືອນເຈົ້າກໍໄດ້ລູກປະ. ດຽວລຸງໄປເອົາກ່ອງມາໃຫ້ກ່ອນ ຢ້ານວ່າມັນແດດໂພດ. ໂອ້ຍ ແຕ່ກໍພໍດີຟິງແດດລະພີ່ນ້ອງ ກໍຊ່ຳນີ້ ມັນກໍແດດອີກ ຄືເອົາອີກຢູ່ນີ້ກະເນາະ. ຢູ່ນີ້ກໍໄດ້ ຢູ່ໝ່ອງໃດກໍໄດ້ ມັນຊິງ່າຍໆນີ້ຫັ້ນນະ. ດຽວຂ້ອຍໄປເບິ່ງມາໃຫ້ກ່ອນ. ເອີ ເຈົ້າໄປຍົກເບິ່ງນະ ມັນມີສອງກ່ອງ ບໍ່ຮູ້ວ່າກ່ອງໃດ. ກະຢ່າແລ້ວ ຍົກມາກ່ອງໜຶ່ງກ່ອນ ມາເປີດ ຄັນບໍ່ມີແລ້ວກໍຈັ່ງເອົາອີກກ່ອງໂຕນີ້ ຮິມໆນີ້ ໂຕຮິມໆຫັ້ນ. ເອີ ເອົາໂຕນີ້ມາກ່ອນກໍໄດ້. ອ່ານຊື່ກ່ອນ. ຮະ ບໍ່ ມັນບໍ່ແມ່ນເບິດນະ ແຄ່ເພິ່ນຝາກມາໃຫ້ຫຼາຍຄົນແຫຼະ. ມັນຢູ່ນຳກັນຫັ້ນນະ. ເອີ ໜັກບໍ່? ກໍບໍ່ໜັກ. ເຫັນປະ? ໂອ້ຍ ສະມາເຕະເດ້. ຕ້ອງກິນຢາສູງເດີ. ບໍ່ທັນແລ້ວ ເອົາແລ້ວ ເອົາແລ້ວ. ໂອເຄ ກະຢູ່ຫັ້ນກະໄດ້ ແລ້ວແຕ່ ຂ້ອຍຊິນັ່ງຈິງແດດພີ້ກະໄດ້. ເຈົ້າແກະເບິ່ງ ໃຫ້ລາວແກະເບິ່ງກ່ອນ. ໂອ້ ພີ່ນ້ອງເອີຍ ຖ່ານເພິ່ນອຶ້ງຕຶງຢູ່. ພີ້ທາງນີ້ກະແມ່ນ ໂອ້ຍ ເພິ່ນວ່າເຄື່ອງປູກລາວ. ອາດຈະແກະເບິ່ງໂລດ ແຕ່ວ່ານະ ອາດຈະເພິ່ນປົນກັນນະ ເພິ່ນຝາກມາໃຫ້ຫຼາຍຄົນ ຂອງໃຜຈັກຂອງໃຜຂອງຢາ ແຕ່ວ່າລາວວ່າລາວຂຽນຊື່ໄວ້ຢູ່ ແມ່ເພິ່ນວ່າເພິ່ນຂຽນຊື່ໄວ້ໃຫ້ຢູ່. ຊິແມ່ນຂອງກ່ຽວກັບຫຍັງ ຂອງກິນບໍ່ ຫຼືແນວໃດນີ້ແຫຼະ. ແມ່ນຢູ່ບໍ່ໂຕນີ້? ຄັນບໍ່ແມ່ນໂຕນີ້ກໍແມ່ນອີກກ່ອງໜຶ່ງ. ແມ່ນບໍ່ແມ່ນ? ເບິ່ງກ່ອນເດີ. ຜ້າຫົ່ມ ຂອງກິນ. ເບິ່ງກ່ອນເດີ ວາລີ ເບິ່ງກ່ອນ ຊື່ໃຜ? ມີຫຼາຍຄົນແຮງ. ປາດໂທ້ ຈັກຂອງໃຜຂອງຢາບາດນີ້ ມັນກໍໄດ້ ອັນນີ້ນີ້ ໂທ້ ມັນກໍແມ່ນບໍ່ຂອງສາວແຕວ ເພິ່ນຂຽນເປັນລາຍທຸງ ເປັນຈຸກເປັນຈຸກຢູ່ນະ ມີຊື່ຢູ່ ຊື່ໃຜຊື່ມັນຫັ້ນນະ. ນີ້ບໍ່ ຕົວໃດຊື່ເຈົ້າ? ນີ້ເດ້ ແມ່ນບໍ່? ສາວແຕວ ແຄບໝູ. ແມ່ເພິ່ນທອດເອງເດ້ ມາແຕ່ໄທ ມາແຕ່ຝັ່ງໄທ. ຄືຊິມີແຕ່ອັນດຽວນະຕິ ເພິ່ນຝາກມາໃຫ້ຫຼາຍຄົນ. ແມ່ນລະ ແມ່ນລະ ໄດ້ລະ. ໂອເຄ ໄດ້ລະ. ມັນຈະ ຄືຊິມີອັນດຽວບໍ່? ບໍ່ໄດ້ຖາມເພິ່ນ. ພໍໄດ້ກິນກັບຕຳບັກຫຸ່ງວ່າຊັ້ນ. ແກະເບິ່ງດູ ແກະເບິ່ງດູ ແກະຊິມເບິ່ງດູ. ເຮັດຍັງຄັກເລີຍ. ມີກັບມີຫຍັງແດ່ຫະ? ປາໝຶກ. ໂອ້ ປາໝຶກໄປປະວານ. ບໍ່ໄດ້ແມ່ນຖືກໆເດ້ ປາໝຶກແຫ້ງ ຊິບອກໃຫ້. ຂ້ອຍຊື້ຖົງນ້ອຍໆໜຶ່ງກໍຖົງລະ 100. ປາໝຶກຍ່າງ ໄປຍ່າງກິນ. ອັນນີ້ຄືຊິແມ່ນປາຫວານນະ. ແຈະເບິ່ງ ປາຫາງແດງ. ເອົາເບິ່ງເດີ ຫາງແດງ ອັນແຈະເບິ່ງ. ເອົາແຈະອີ່ຫຼີ ແລ້ວແຕ່ເດ້. ເອົາໄປກິນ ອີກອັນນັ້ນນະ ກິນໄດ້ໂຕນະ. ແກະເບິ່ງ ຊິມເບິ່ງ ເອົາ ຊິມເບິ່ງ ປາດແລ້ວຊິມເບິ່ງ. ຫາກິນເຂົ້າອີ່ມ. ບໍ່ ກະຊິມໄດ້ ກະຊິມກ່ອນ ໃຫ້ວ່າ ເຈົ້າຊິມເດີ. ຂ້ອຍກິນກ່ອນກໍໄດ້ ຢ້ານເບື່ອກໍມາ. ເບິ່ງມີດກ່ອນ ຈັ່ງຊິເບື່ອ. ລອງເບິ່ງ. ໂອເຄ ກິນບໍ່ຫຼັບຕາເດີ. ໂອເຄ ມາ ຂໍຊິມເບິ່ງກ່ອນ. ແຊບ. ສຸດຍອດມາກ ກັບຕຳບັກຫຸ່ງ ແຊບກວ່າບ້ານເຮົາອີກ. ຮະ ແຊບເດ້ ແຊບກວ່າບ້ານເຮົາອີກ. ນົວ ໆ ເອົາບໍ່? ກິນເບິ່ງດູ ຫຳ ບັກຫຳນ້ອຍ ກິນເບິ່ງດູ. ແຊບ ແຊບຫຼາຍ ແຊບຫຼາຍ ອະລ່ອຍຫຼາຍ ແຊບ. ເອົ້າ ແນ່ ບໍ່ເປັນຫຍັງດອກ ກິນເລີຍ. ຍົກໂປ້ເບິ່ງ ຫົວ ກັບຂ້ອຍຊິຊື້ເບິ່ງກ່ອນນະ ເບິ່ງໝ່ອງໃສ່ຖ່ານກ່ອນ ສີ່ສອບກ່ອນກໍໄດ້ປະ ຢ້ານມັນບໍ່ເບິດ. ເຈົ້າຍົກບໍ່? ເຈົ້າຊິຍົກບໍ່? ໂດຍ. ໄດ້ຢູ່ບໍ່? ໄດ້. ບໍ່ໄດ້ຜ່າຕັດຜ່າຫຍັງລະວ່າເຈົ້າເນາະ? ບໍ່. ໂອເຄ ໄປ ເກັບໄວ້ ຊື້ຖ່ານຊ່ອຍລາວກ່ອນຈັກສີ່ສອບພີ່ນ້ອງ ແລ້ວກະຊິເອົາໄປໃຫ້ນ້ອງສາຍຟ້າຕໍ່ ເພາະວ່ານ້ອງເພິ່ນຖ່ານເບິດແລ້ວ. ຈິງໆ ໝ່ອງຂາຍຖ່ານກໍມີບໍ່ອຶດ. ເຈົ້າເຮັດເອງເຈົ້າບໍ່ອັນນີ້? ບໍ່ນາ ຂອງອ້າຍ. ຂອງອ້າຍເຈົ້າຝາກຂາຍ? ຂ້ອຍໄປຊື້ນຳເພິ່ນ. ອໍ ເຈົ້າຂາຍຕໍ່. ໂດຍ. ເຈົ້າເວົ້າອີ່ຫຼີ ເຈົ້າໄດ້ຖົງກຳໄລເທົ່າໃດ? ຂ້ອຍຊື້ 27 ຂ້ອຍມາຂາຍ 28. ບໍ່ວ່າໄດ້ກຳໄລຖົງ 1000 ກີບນີ້. ໂອ້ ຄັນຂ້ອຍຊິຂາຍແພງ ຢ້ານເຈົ້າບໍ່ຊື້. ເອົາໄລ່ຖົງ 30 ຊະໄປ. ໂດຍ. ເອົາ 30 ເອົາມາໂລດ ມາ ມາໂລດ. ເອົາເລີຍບໍ່? 30 ມັນກໍເພີ່ມຂຶ້ນອີກ 2000 ກີບ. ເອີ ຢ່າມັນ ບໍ່ເປັນຫຍັງ ຍົກໄປໂລດ. ພໍແລ້ວສ່ຳນັ້ນ. ເອີ ມັນຈັ່ງໄລ່ງ່າຍນີ້ ເຈົ້າກໍຂາຍ 30 ແລ້ວກວ່າ. ໂດຍ. ເອີ ພີ່ນ້ອງເອີຍ ໄດ້ຢູ່ຕິ? ຢ່າຫາວ່າໃຈກ້ຳໃຈດຳໄດ໋ ຍົກຂຶ້ນໄດ້ຢູ່ບໍ່? ບໍ່ໄດ້ໜັກ ໃສ່ໂລດ ທັບໂລດ ບໍ່ເປັນຫຍັງ ທັບໂລດ. ເພາະວ່າບາລີແກ່ບລັອກໄປໃຫ້ນ້ອງເພິ່ນນຳ ມັນຫຼາຍ ພີ່ນ້ອງເອີຍ ຫຼາຍແນວແກ່. ຍົກມາ ຍົກມາ ຍົກມາເຖິກ. ໂອ້ໂຫ ໝໍລຳເລື່ອງຂຶ້ນແລ້ວ ທາງນັ້ນກໍໄດ້ ເຢັນໆຢູ່. ເອີ ລາວຮັບຂອງອ້າຍລາວມາຂາຍຕໍ່. ມັນບໍ່ມີແນວເຮັດເນາະ. ຂ້ອຍໄປເກັບເອງ. ໂອ້ ເຈົ້າໄປເກັບເອງ. ໂດຍ. ເອີ ດຽວທາງນີ້ກໍໄດ້. ໂອເຄ. ອ້າຍຄົນໃດ? ເຈົ້າກໍມີອ້າຍຄືກັນ. ສ່ຽວບໍ່ໄລ. ສ່ຽວບໍ່ໄລ. ໂດຍ. ຢ່າຂຶ້ນລົດແລ້ວ. ບໍ່ຂຶ້ນ. ແມ່ນຫຍັງນະ ແມ່ນຫຍັງນະ? ຢາກຂຶ້ນລົດ. ຢາກຂີ່ລົດລຸງບໍ່? ໂດຍ. ໄປໂຈະມັນຂຶ້ນກ່ອນໄປ. ໄປ ບໍ່ຂີ່ລະ. ເວົ້າແນວໃດກໍ ມັນເຫ່ຍບໍ່? ເປັນແນວໃດລູກຫຼ້າ? ເຮັດໃຫ້ລຸງຕົກໃຈເລີຍກວ່າ ດີ້ນຄອດໆເຂົ້າ. ເອີ ໂອເຄ ໄປ ຂາຍຖ່ານ. ນີ້ ໝໍຫຳນ້ອຍນີ້. ເອົາ ພີ່ລູກ ມາ ມາ ບໍ່ໄຫ້ ບໍ່ໄຫ້ ເຮີ້ຍ ຊິໄຫ້ເຮັດຫຍັງນະ? ເອີ ຂຶ້ນຂີ່ລົດ ໄປນຳເລີຍບໍ່? ເອົາ ຢ້ານອີກບາດນີ້. ເຮີ້ຍ ເຮັດແນວໃດກໍຜິດ. ໂອເຄ ບໍ່ແມ່ນເບົາເນາະ. ຮະ? ບໍ່ແມ່ນເບົາເນາະ. ໜັກບໍ່? ໜັກຢູ່. ເອົ້າ ເບິ່ງເຈົ້າໂຈງຄືເບົາແທ້. ໂອເຄ ເອີ ທັບໄປໂລດ. ໂອເຄ ສີ່ກະສອບ ນີ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ຍ ຢາກຂາຍອີກບໍ່? ຊິບໍ່ມີໝ່ອງໃສ່ເລີຍ. ເອົາ ມາລູກມາ ລາຍຕານຳເລີຍນີ້. ເອີ ຊິໄປເລີຍບໍ່? ໄປນຳລຸງບໍ່ແທ້? ໄປນຳລຸງເລີຍບໍ່? ໃຫ້ຂຶ້ນນຳ. ຢາກຂີ່ ໃຫ້ແມ່ຂຶ້ນນຳບໍ່? ໂດຍ ແມ່ນຫຍັງໃສ່ທາງໃນເຈົ້ານະ? ແມ່ນຫຍັງອັນນັ້ນ? ໜໍ່ໄມ້ ເຄື່ອງ. ເອີ ເຈົ້າໄປນຳເພິ່ນກ່ອນເບິ່ງ. ເອົາ ເບິ່ງ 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 ຂ້ອຍຂໍໄປເບິ່ງນີ້ກ່ອນເດີ. ເບິ່ງໄດ້ຢູ່ຕິ? ເອົາ ເຈົ້າຂາຍຄືກັນບໍ່ນີ້ກໍໄດ້? ເອົ້າ ສາວແຕວເປັນແມ່ ບໍ່ໄດ້ຈັກອີ່ຫຼີເດ້ພີ່ນ້ອງ. ເອີ ເອົ້າ ຊ່າງວ່າແທ້ບັດນີ້. ເອີ ໂອ້ຍ ດຽວໄປດຽວມາ ມີຜູ້ຊາຍນອນຢູ່ໃນບໍ່ໄດ້ເດ້ເຮີ້ຍ. ແຊວລາວກ່ອນ. ໜໍ່ໄມ້ຖົງ ແລ້ວກໍມີນົມ ມີແປງສີຟັນ ມີແຟັບ ມີເຈວ ຫຼືວ່າຄຣີມ. ໂອ້ ພີ່ນ້ອງເນາະ ມີຄຣີມທາ ມີສະບູນຳ ມີນ້ຳມັນພືດ ມີນົມເລັກຕາຊອຍພ້ອມ. ເຂົ້າທ່າ ເບິ່ງ ຊິຊື້ຊ່ອຍລາວເລີຍຊັ້ນນະ. ຊື້ໄປໃຫ້ນ້ອງສາຍຟ້າຊັກເຄື່ອງກ່ອນ ພີ່ນ້ອງເອີຍ ເບິ່ງກັນ ມາ ພີ່ນ້ອງເອີຍ ຊິເອົາຊື້ນີ້ຊ່ອຍ ຊື້ສະບູສີ່ກ້ອນກັບແຟັບຫົກຖົງ ແລ້ວກະຊິຊື້ນີ້ໄປໃຫ້ທ້າວສາຍຟ້າກ່ອນ ເພິ່ນຜິວເພິ່ນແຕກ ຊິໃຫ້ເພິ່ນໄປທາ ທາຜິວເພິ່ນກ່ອນ. ມີຫຍັງອີກລະບາດນີ້ນະ? ມີຫຍັງອັນນະເຮີ້ຍ? ເອົາໄປເຮັດຫຍັງ? ມີຫຍັງລູກ? ໂອ້ ແດດ ຢ່າໄຫ້ລະແມ່ເຮີ້ຍ ເປັນເດັກນ້ອຍໄຫ້ອຸກໃຈ ອຸກໃຈໄດ້ກັນ ອີ່ຫຼີ ອ່ອນນ້ອຍໄຫ້ນຳເພື່ອນກໍອຸກໃຈຄືເປັນຫຍັງ ແດດພີ່ນ້ອງເອີຍ ປ້າ ຕໍ່ແສງເຈີດຈ້າ ເອົາຖົງມາໃສ່ມາ ຖົງເທົ່າໃດນີ້? 6,000 ເອົາແຫຼະ 10 ເອົາມາ ອັນນີ້ອັນລະ 10 ບໍ່? 10 ພັນ 10 ພັນ ມາ 30 ເອົາມາໃຫ້ມັນຮອດ 10 ຖົງ ແລ້ວອີກສີ່ຖົງສາແຟັບນະ ມັນຈັ່ງໄລ່ງ່າຍ. ອັນນີ້ມັນຫົກຖົງແລ້ວ ອີກສີ່ເປັນ 10 ເອົາຊິດອັນນີ້ໄໝ? ເປັນຢາກຫຼິ້ນບໍ່? ໂອເຄ ເປັນ 60 ເປັນແສນໜຶ່ງເນາະ ອັນນີ້ເນາະ. ອັນນີ້ສີ່ເດ້ ນີ້ອັນລະ 10 ອັນນີ້ເດ້? ອັນນີ້ 30 ອັນນີ້ 30 ເປັນ 130,000 ໂອເຄ 130,000 ແລ້ວກະຖ່ານເຈົ້າເທົ່າໃດ? ບໍ່ເປັນໄລ. ເອົ້າ ແມ່ຄ້າໄລ່ເງິນບໍ່ເປັນບາດນີ້ ຂ້ອຍໄລ່ໃຫ້ສອບ 30 ເດີ. ໂດຍ. ຄູນສີ່ 120,000. ໂດຍ. 120,000 ບວກ 130,000 250,000. ໂດຍ. ໂອເຄ. ບໍ່ມີເງິນພັນເດ້. ຮະ? ໃສ ບໍ່ທັນເອົາເງິນຫຍັງໃຫ້. ເອີ ເວົ້າຄັນຢ່າເພາະຢ່າໃຫ້ເກີນແມ່ນບໍ່? ໂດຍ. ໂອເຄ ໂອເຄ ບໍ່ໄດ້ໃຫ້ເກີນນະນີ້. ເອົາ ພໍດີໂລດນີ້ ເອົາ ຈະມານັ່ງນີ້ ຢ້ານກ້ອງບໍ່ເຫັນ. 250,000 ເດີ. ຂອບໃຈຫຼາຍໆ ສາວແຕວ. ເກີບຢູ່ໃນ ເກີບຢູ່ໃນ. ໂອເຄ ມີແຕ່ຂ້ອຍຊິໄປປະເດີ ມີແຕ່ຝາກເຈົ້າ. ໂອ້ຍ ບັກຫຳກໍໄດ້ເມື່ອຍນຳເດ້. ເອົາ ຝາກຂອບມົກຂອບໃຈແມ່ເພິ່ນຈັກເລັກຈັກນ້ອຍ ເພິ່ນຝາກເຄື່ອງມາໃຫ້ ກັບອຸດໜູນຖ່ານເຈົ້ານີ້ແຫຼະເດີ. ເອົາ ຂອບຄຸນຫຼາຍໆ ແມ່ໃຈດີຢູ່ຝັ່ງໄທ ໄດ້ຮັບແລ້ວ. ເຈົ້າ. ໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເຈົ້າ. ໄດ້ສິ່ງໃດຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ຂໍໃຫ້ເຮັງ ເຈົ້າ ປັງໆ. ເຈົ້າ. ຮັກສາສຸຂະພາບນຳເດີແມ່ເດີ ໜາວແລ້ວ. ໂດຍ. ເປັນຫວັດນຳແລ້ວ. ສຽງບໍ່ດີແລ້ວເນາະ. ໂດຍ ຢູ່ດີມີແຮງ. ຂອບໃຈບ່າວລີຫຼາຍໆ ເຮັງໆ ປັງໆ. ເຈົ້າ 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 ຂອບໃຈກັນ ຂຶ້ນຫຼາຍໆ. ເຈົ້າ ເຈົ້າ ສາທຸເນາະ. ເຈົ້າຂາຍແຕ່ເຫິງແລ້ວບໍ່? ກໍປະມານ 2 ທິດ. ບໍ່ໄດ້ຮູ້ອີ່ຫຼີເດ້ພີ່ນ້ອງ ກໍເພາະວ່າແມ່ເພິ່ນໄລ່ເບິ່ງ. ໂອ້ຍ ຕົກໃຈ. ຢາກໄດ້ເກີບລະ. ເອີ ໄປໂລດ ໄປ ໄປໂລດ ໄປ. ເອີ ລຸງຊິໄປປະແລ້ວ ໄປ ໄປໂລດ. ເອົາຢູ່ໃນຫ້ອງເດີ. ຢາກໄດ້ເກີບ. ເອີ ໄປໂລດ ໄປໂລດ. ໂອເຄ ໂອເຄ ໄປໂຕ ຫົວຫຍຸ້ງ ຫົວຫຍຸ້ງ. ໂຕ ພີ່ນ້ອງເອີຍ ລົມ. ໄປ ມີແຕ່ບ່າວລີຂໍໂຕເດີນທາງກ່ອນ ຊິໄປບ້ານນ້ອງສາຍຟ້າ. ບັດນີ້ມາອຸດໜູນສາວແຕວ ລາວກະເປັນແມ່ຄ້າແມ່ຂາຍແລ້ວ ກະຍັງເຄື່ອງຂາຍລາວກະຍັງບໍ່ຫຼາຍ ເພາະວ່າກະມັນບໍ່ມີທຶນແດ່ຫັ້ນແຫຼະ. ເອົາ ວ່າຊັ້ນຊະ ຄັນວ່າຊິມີທຶນຫຼາຍກະຊິຂາຍໄດ້ຢູ່ບໍ່ໃນບ້ານ? ກໍໄດ້ຢູ່. ພໍໄດ້ຢູ່ແມ່ນບໍ່? ໄດ້ຢູ່. ອາຫານ ເອີ ເຈົ້າສັ່ງຫຼາຍຢ່າງຢູ່ ຜັກບົວ ຫົວຫອມ ໃຫ້ເອົາມາ. ມັນພໍໄດ້ຂາຍຢູ່ເດ້ເນາະ ວ່າແລ້ວກໍໄດ້ ພີ່ນ້ອງເອີຍ ມັນຢູ່ປາກທາງເດ້. ໂດຍ. ກະອັນນີ້ກໍໄວ້ເຮັດຂາຍບໍ່ ເຄື່ອງຜັກເຈົ້ານີ້ກໍໄດ້? ໂດຍ. ຄັນວ່າມັນຫຼາຍກໍຂາຍເນາະ ມັນບໍ່ຫຼາຍກໍໄວ້ກິນ. ໂດຍ. ເອີ ເອົາ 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 ຢູ່ດີມີແຮງເດີພີ່ນ້ອງເດີ. ເດີ ສາວແຕວເດີ. ໂດຍ. ສະບາຍດີ. ປອດໄພ. ໂດຍ. ເຈົ້າ ເຈົ້າ ເຈົ້າ. ດຽວມັນຊິຄ່ຳ ພາວໄປເພື່ອຮອດພຸ້ນ ບ່າວລີກໍໄດ້. ເອີ ໄປ ໄປ ໄປ. ຄືນໃຫ້ອີກ. ເອົາໄວ້ຫຼັງຫັ້ນແຫຼະ ບໍ່ເປັນຫຍັງດອກ ໜັກ ບໍ່ ປີ ມັນໜັກຢູ່ ທັບໄປຫັ້ນໂລດ. ເອີ ໂອເຄ ຂອບໃຈ. ໂອເຄ ໂອເຄ ຂອບໃຈຫຼາຍໆເດີ. ໂດຍ ຂອບໃຈ. Hello, see you again, bye bye. ຄືຈາກ ກັນ ຈັກເວົ້າຫຍັງ ແກະແລ້ວ ແກະແຟັບ ແກະສະບູແຫຼະ ເອີຍ ໂອເຄ ໄປ ບ່າວລີກໍຂໍໂຕເດີນທາງກ່ອນບາດນີ້ພີ່ນ້ອງເອີຍ ອຸດໜູນລາວໄປ ລວມກັບຖ່ານ ລວມກັບຂອງຝາກຂອງຕ້ອນ ກໍປະມານ ບໍ່ແມ່ນປະມານແຫຼະ 250,000 ກີບພໍດີ ກໍຕີເປັນເງິນໄທກໍປະມານ 300 ປາຍ ເກືອບ 400 ນະ ເອົ້າ ເບິ່ງກັນເດີ ມັນແມ່ນຕີໄປ 400 ຊະ ຕີໄປ 400 ບາດ ຍັງເຫຼືອ 100 ໜຶ່ງ ບາດນີ້ເງິນແມ່ເພິ່ນຝາກມາ 500 ບາດເນາະພີ່ນ້ອງເນາະ ກະໄດ້ຫຼາຍໆຢ່າງຢູ່ ໄດ້ຖ່ານໄດ້ອັນນີ້ນຳແດ່ເນາະ ຢູ່ດີມີແຮງ ຂໍຂອບໃຈແມ່ຫຼາຍໆເນາະ ຢູ່ທາງຝັ່ງໄທ ອຸດໜູນສາວແຕວເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ລາວເອງກະເປັນແມ່ຄ້າແມ່ຂາຍກະດີແລ້ວ ພໍໄດ້ເພິ່ງຕົວເອງພີ່ນ້ອງ ພໍໄດ້ຊື້ກິນໄປເນາະ ເຮັດແນວໃດມັນ ບ້ານເຮົາກະຊີ້ແຫຼະພີ່ນ້ອງ ທຳມາຄ້າຂາຍໄປເນາະ ພໍໄດ້ປະທັງຊີວິດໄປ ສາມຕາຍວ່າຊັ້ນຊະພີ່ນ້ອງ ຢູ່ດີມີແຮງ ເຈີກັນໃໝ່ ໂດຍ.